ນະຄອນຫຼວງຈັນມີປະລິມານຂີ້ເຫຍື້ອທີ່ຖືກສ້າງຂຶ້ນໃນແຕ່ລະວັນເຖິງ 711 ໂຕນ, ແຕ່ສາມາດຂົນສົ່ງໄປສະໜາມບຳບັດຂີ້ເຫຍື້ອຫຼັກ 32 ໄດ້ພຽງ 450 ຫາ 500 ໂຕນຕໍ່ວັນ. ຂະນະດຽວກັນ, ການບໍລິການເກັບມ້ຽນຂີ້ເຫຍື້ອກໍບໍ່ສາມາດເຂົ້າເຖິງທຸກບ້ານໃນນະຄອນຫຼວງຈັນໄດ້ພຽງແຕ່ 67 ສ່ວນຮ້ອຍ ໃນຈຳນວນ 481 ບ້ານຂອງນະຄອນຫຼວງຈັນ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຫຼື ຄບຕ ໄດ້ຊີ້ແຈງໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງຈັນ ໃນວັນທີ 16 ທັນວານີ້ ກ່ຽວກັບວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອຢູ່ໃນນະຄອນຫຼວງຈັນໃຫ້ຮູ້ວ່າ ການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງຈັນ ປັດຈຸບັນມີທັງໝົດ 11 ພາກສ່ວນ, ໃນນີ້ມີພາກລັດ ກໍຄືຫ້ອງການ ຄບຕ ແລະ ຜູ້ປະກອບການບໍລິສັດເອກະຊົນ 10 ພາກສ່ວນ, ໂດຍຮັບຜິດຊອບໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອຕາມຂອບເຂດພື້ນທີ່ໄດ້ກຳນົດໃຫ້. ປັດຈຸບັນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງຈັນ ສາມາດເຂົ້າບໍລິການໄດ້ທັງໝົດ 359 ບ້ານ, ເທົ່າກັບ 75 ສ່ວນຮ້ອຍ ຈາກ 481 ບ້ານໃນທົ່ວນະຄອນຫຼວງຈັນ. ສຳລັບຂອບເຂດ 300 ບ້ານ, ເຊິ່ງເປັນເປົ້າໝາຍບ້ານອະນາໄມ ແລະ ກຳຈັດຂີ້ເຫຍື້ອຂອງນະຄອນຫຼວງຈັນ ສາມາດເຂົ້າບໍລິການເກັບມ້ຽນຂີ້ເຫຍື້ອໄດ້ 285 ບ້ານ ຫຼື ປະມານ 95 ສ່ວນຮ້ອຍ. ເພື່ອເປັນການຜັນຂະຫຍາຍຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງໃນນະຄອນຫຼວງຈັນ ນັບແຕ່ປີ 2021 ເຖິງປີ 2030 ໃຫ້ມີປະສິດທິພາບສູງ, ເຂົ້າສູ່ຄວາມເປັນມາດຕະຖານ ແລະ ທັນສະໄໝ, ນະຄອນຫຼວງຈັນໄດ້ຕົກລົງໃຫ້ຫ້ອງການ ຄບຕ ຮ່ວມມືກັບຫົວໜ່ວຍທຸລະກິດ ກໍຄືບໍລິສັດ ສະມອນບີ ອິນເວສເມັນ ຄອນຊັລເຕັນ ຈຳກັດຜູ້ດຽວ ໃນການບໍລິຫານຈັດການເກັບມ້ຽນ, ຂົນສົ່ງ ແລະ ກຳຈັດຂີ້ເຫຍື້ອໃນຂອບເຂດນະຄອນຫຼວງຈັນ ເລີ່ມແຕ່ເດືອນຕຸລາປີ 2021 ເປັນຕົ້ນມາ. ຜ່ານການຈັດຕັ້ງປະຕິບັດທຸກພາກສ່ວນ ແມ່ນມີຄວາມຮັບຜິດຊອບສູງໃນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນຂອບເຂດພື້ນທີ່ຕົນຮັບຜິດຊອບ, ໄດ້ນຳໃຊ້ລະບົບ ICT ເຂົ້າໃນການບໍລິການ, ເຊິ່ງເຮັດໃຫ້ຈຳນວນສັນຍາເກັບມ້ຽນຂີ້ເຫຍື້ອມີລັກສະນະເພີ່ມຂຶ້ນ, ເຮັດໃຫ້ພາກລັດຫຼຸດຜ່ອນລາຍຈ່າຍບໍລິຫານຕ່າງໆ ທີ່ມີລັກສະນະເກື້ອກູນ, ຫຼຸດຜ່ອນການຕົກເຮ່ຍເສຍຫາຍໃນລະບົບການບໍລິຫານຜ່ານຂອດຕ່າງໆ. ພ້ອມດຽວກັນນີ້, ຍັງເຮັດໃຫ້ຫ້ອງການ ຄບຕ ມີລາຍຮັບທີ່ມີຕົວເລກຊັດເຈນ ເພື່ອນຳໃຊ້ເຂົ້າໃນວຽກງານການຄຸ້ມຄອງຕົວເມືອງ, ກໍຄືການອະນາໄມຮັກສາຄວາມສະອາດ ແລະ ປະດັບປະດາຕົວເມືອງ. ທ່ານ ປັນຍາ ມະນີວົງ ຍັງໄດ້ຊີ້ແຈງຕື່ມວ່າ, ຈາກຜົນດີທີ່ໄດ້ປະຕິບັດນັ້ນ, ກໍຍັງໄດ້ມີຂໍ້ຄົງຄ້າງ ເນື່ອງຈາກປະລິມານຂີ້ເຫຍື້ອທີ່ຄາດຄະເນວ່າຖືກສ້າງຂຶ້ນປະມານ 711 ໂຕນຕໍ່ວັນ, ແຕ່ສາມາດຂົນສົ່ງໄປສະໜາມບຳບັດຂີ້ເຫຍື້ອຫຼັກ 32 ສະເລ່ຍໄດ້ພຽງ 450 ຫາ 500 ໂຕນຕໍ່ວັນເທົ່ານັ້ນ, ເຊິ່ງເທົ່າກັບ 67 ສ່ວນຮ້ອຍ, ສ່ວນທີ່ເຫຼືອ 33 ສ່ວນຮ້ອຍ ແມ່ນຖືກກຳຈັດດ້ວຍວິທີອື່ນເຊັ່ນ ຖິ້ມຊະຊາຍ, ຈູດເຜົາ, ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ຄວາມເປັນລະບຽບຮຽບຮ້ອຍຂອງຕົວເມືອງ. ພ້ອມດຽວກັນນີ້, ຍັງມີສຽງຈົ່ມວ່າຈາກປະຊາຊົນ ແລະ ສື່ສັງຄົມອອນລາຍກ່ຽວກັບຂີ້ເຫຍື້ອຕົກຄ້າງ ຍ້ອນການເກັບມ້ຽນບໍ່ທົ່ວເຖິງ, ເອົາບໍ່ໝົດ ຫຼື ບໍລິການບໍ່ຖືກຕາມມື້ນັດໝາຍ. ການບໍລິການເກັບມ້ຽນຂີ້ເຫຍື້ອຍັງບໍ່ສາມາດເຂົ້າເຖິງທຸກໆບ້ານໃນນະຄອນຫຼວງຈັນ. ປັດຈຸບັນໄດ້ພຽງ 359 ບ້ານ, ປະມານ 75 ສ່ວນຮ້ອຍຂອງບ້ານທັງໝົດ, ຍັງເຫຼືອ 122 ບ້ານ ຫຼື 25 ສ່ວນຮ້ອຍ ທີ່ຍັງບໍ່ເຂົ້າເຖິງການບໍລິການ. ນອກນີ້, ຍັງມີສິ່ງທ້າທາຍຫຼາຍດ້ານ, ເປັນຕົ້ນດ້ານເສດຖະກິດ ແລະ ແຮງງານ, ບັນຫາພາຫະນະ ແລະ ໂຄງລ່າງພື້ນຖານ, ການມີສ່ວນຮ່ວມຂອງສັງຄົມ, ເຊິ່ງຍັງມີຫຼາຍຄົວເຮືອນບໍ່ເຂົ້າຮ່ວມເຮັດສັນຍາ ແລະ ເຮັດສັນຍາບໍ່ສອດຄ່ອງກັບປະລິມານຂີ້ເຫຍື້ອທີ່ເກີດຂຶ້ນຕົວຈິງ, ເຮັດໃຫ້ເກີດມີສະພາບສວຍໂອກາດຖິ້ມຂີ້ເຫຍື້ອຊະຊາຍຕາມ ໃນວັນທີ 16 ທັນວາ 2025 ທີ່ກອງບັນຊາການທະຫານແຂວງອຸດົມໄຊ ກ່າວມອບໂດຍປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາທ່ານການນຳແຂວງ, ຄະນະພັກ, ຄະນະບັນຊາ, ກອງບັນຊາການທະຫານແຂວງ, ກອງພົນທະຫານຮາບທີ 3 ພ້ອມດ້ວຍພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຄື່ອງຊ່ວຍເຫຼືອທີ່ນຳມາມອບໃນຄັ້ງນີ້ລວມມູນຄ່າທັງໝົດ 100 ລ້ານກວ່າກີບ, ເຊິ່ງປະກອບມີແນວພັນງົວ ແລະ ແນວພັນສາລີ ເພື່ອສົ່ງເສີມການຜະລິດກະສິກຳ, ການລ້ຽງສັດ ແລະ ປູກຝັງ ໃຫ້ແກ່ບັນດາກົມກອງນຳໄປຂະຫຍາຍຜົນສ້າງເປັນແຫຼ່ງສະບຽງອາຫານທີ່ໝັ້ນຄົງ. ອຸປະກອນກິລາ ເພື່ອເສີມສ້າງວຽກງານສຸຂະພາບ, ສ້າງຄວາມເຂັ້ມແຂງທາງດ້ານຮ່າງກາຍ ແລະ ຈິດໃຈ ໃຫ້ແກ່ພະນັກງານນັກຮົບ, ເຄື່ອງອຸປະໂພກບໍລິໂພກ ເພື່ອປະກອບສ່ວນແກ້ໄຂຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃນການປະຕິບັດໜ້າທີ່ວຽກງານປະຈຳວັນ. ການມອບຮັບໃນຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເຊິ່ງບໍ່ພຽງແຕ່ເປັນການສະໜັບສະໜູນທາງດ້ານວັດຖຸປັດໄຈເທົ່ານັ້ນ, ແຕ່ຍັງເປັນການຜັນຂະຫຍາຍທິດນຳຂອງພັກລັດ ວ່າດ້ວຍການສ້າງພະລາທິການກັບທີ່, ກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ການສະໜອງແນວພັນສັດ ແລະ ພືດ ຄືການມອບກ້າແກ່ນແຫ່ງການພັດທະນາໃຫ້ແກ່ກອງທັບ, ສາມາດຜະລິດສະບຽງອາຫານຮັບໃຊ້ກົມກອງໄດ້ຢ່າງພຽງພໍ ແລະ ຍືນຍົງ. ພ້ອມກັນນັ້ນ, ກິດຈະກຳນີ້ຍັງເປັນການຮັດແໜ້ນຄວາມສາມັກຄີ, ສ້າງຄວາມພົວພັນອັນດີງາມ ແລະ ໃກ້ຊິດສະໜິດແໜ້ນລະຫວ່າງການຂະຫຍາຍກະສິກຳ ແລະ ສິ່ງແວດລ້ອມ ກັບກຳລັງປ້ອງກັນຊາດ, ເປັນການປະສານສົມທົບລະຫວ່າງເສດຖະກິດກັບປ້ອງກັນຊາດ ເພື່ອຮ່ວມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ໃນຕອນທ້າຍ, ຕາງໜ້າກອງບັນຊາການທະຫານແຂວງ ແລະ ກອງພົນທະຫານຮາບທີ 3 ໄດ້ສະແດງຄວາມຂອບໃຈຢ່າງສູງມາຍັງທ່ານລັດຖະມົນຕີພ້ອມດ້ວຍຄະນະ ທີ່ໄດ້ເຫັນຄວາມສຳຄັນ ແລະ ໃຫ້ການຊ່ວຍເຫຼືອອັນລ້ຳຄ່າ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະນຳໃຊ້ວັດຖຸ ແລະ ແນວພັນທີ່ໄດ້ຮັບໃຫ້ເກີດປະໂຫຍດສູງສຸດ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານວ່າ ທິດທາງໃນຕໍ່ໜ້າຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14 ພັນກວ່າຕື້ກີບ. ວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ ແລະ ບັນຫາເງິນເຟີ້, ອັດຕາແລກປ່ຽນ ແລະ ລາຄາສິນຄ້າ ແລະ ໜີ້ສິນ. ນອກນີ້ຜ່ານມາຍັງໄດ້ຍູ້ແຮງການເຕີບໂຕຂອງເສດຖະກິດ ຜ່ານການຈັດຕັ້ງປະຕິບັດຕົວຈິງ, ສາມາດເຮັດໃຫ້ເສດຖະກິດນະຄອນຫຼວງວຽງຈັນ ສາມາດສືບຕໍ່ຂະຫຍາຍຕົວຕາມແຜນການ 5 ປີ, ກຳນົດສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ສຳລັບປີ 2025 ຄາດວ່າຈະຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ. ໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ, ໂດຍຖືເອົາວຽກງານການຫັນເປັນທັນສະໄໝ ເປັນວຽກບຸລິມະສິດ, ໂດຍສະເພາະວຽກງານຂົງເຂດການຄຸ້ມຄອງຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ ແລະ ບໍລິຫານຄຸ້ມຄອງອົງກອນ, ໂດຍການສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບໄອທີທີ່ມີຢູ່ແລ້ວຂອງກະຊວງການເງິນໃຫ້ຄົບຊຸດ ແລະ ທົ່ວເຖິງ, ເພື່ອເປັນການປ່ຽນແທນບໍລິຫານດ້ວຍລະບົບເຈ້ຍສໍເທື່ອລະກ້າວ, ໄດ້ເພີ່ມທະວີກວດກາຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງງົບປະມານ ເປັນຕົ້ນ ແກ້ໄຂບັນດາຂອດຂັ້ນບໍລິຫານຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດ, ອຳນວຍຄວາມສະດວກໃຫ້ຜູ້ປະກອບການສາມາດມອບພັນທະຜ່ານລະບົບເອເລັກໂທຣນິກ, ຜ່ານເວັບໄຊໃຫ້ຫຼາຍຂຶ້ນ. ຜ່ານການຈັດຕັ້ງປະຕິບັດບັນດາມາດຕະການຕ່າງໆ ເຮັດໃຫ້ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ໄດ້ສຸມໃສ່ແກ້ໄຂໜີ້ສິນ ໂດຍນຳໃຊ້ຫຼາຍແຫຼ່ງທຶນ ເປັນຕົ້ນ ແຫຼ່ງທຶນຈາກງົບປະມານບ້ວງປົກກະຕິ, ບ້ວງເງິນເກີນແຜນ, ສະເໜີຈ່າຍໜີ້, ສະເໜີອອກພັນທະບັດ, ເຊິ່ງສາມາດແກ້ໄຂໜີ້ສິນບັນດາໂຄງການລົງທຶນຂອງລັດແຕ່ປີ 2015 ຄືນຫຼັງ ຈຳນວນ 78 ໂຄງການ, ຫຼຸດເຫຼືອ 29 ໂຄງການ, ລວມມູນຄ່າຄ້າງຊຳລະໜີ້ຕາມໜ້າວຽກສຳເລັດ 282.17 ຕື້ກີບ. ຈັດຂຶ້ນໃນວັນທີ 19 ທັນວາ 2025 ທີ່ກອງພັນໃຫຍ່ 497 ເມືອງທຸລະຄົມ ແຂວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານນາງ ທັດດາວອນ ສີກະເສີມຄຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ພັນໂທ ບົວລີ ກອງອຸເທນ ຫົວໜ້າພະແນກເຕັກນິກກອງພັນໃຫຍ່ 497, ມີຫ້ອງການອຸດສາຫະກຳ ແລະ ການຄ້າເມືອງ, ຕຳຫຼວດປ້ອງກັນເສດຖະກິດ, ຕາງໜ້າກົມການຄ້າພາຍໃນ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ເຂົ້າຮ່ວມເປັນສັກຂີພິຍານ. ທ່ານ ມະໂນສັກ ໄຊສິລິກຸນ ຮອງຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ກ່າວວ່າ, ໃນໄລຍະຜ່ານມາ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ ສຸມໃສ່ຈັດຕັ້ງປະຕິບັດຄຳສັ່ງເພີ່ມທະວີຈັດຕັ້ງປະຕິບັດຫ້າມຜະລິດ, ນຳເຂົ້າ, ຂົນສົ່ງ, ຊື້ຂາຍ, ມີໄວ້ໃນຄອບຄອງ, ຈູດ ຫຼື ຍິງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແລະ ກໍ່ສຽງແຕກໃນຕົວເມືອງຊານເມືອງນະຄອນຫຼວງວຽງຈັນ ສະບັບເລກທີ 01/ຈນວ ລົງວັນທີ 16 ມັງກອນ 2023 ຂອງນະຄອນຫຼວງວຽງຈັນ ແລະ ຂໍ້ຕົກລົງວ່າດ້ວຍລາຍການສິນຄ້າເກືອດຫ້າມການນຳເຂົ້າ ແລະ ສົ່ງອອກ ສະບັບເລກທີ 0848/ອຄ ລົງວັນທີ 13 ກັນຍາ 2021 ຂອງກະຊວງອຸດສາຫະກຳ ແລະ ການຄ້າ ເຊິ່ງໄດ້ກວດກາບັນດາຮ້ານຄ້າຂາຍຍົກຂາຍຍ່ອຍຕະຫຼາດຈຳນວນ 252 ຫົວໜ່ວຍ ແລະ 17 ຕະຫຼາດ. ຜ່ານການກວດກາໄດ້ພົບເຫັນການລັກລອບນຳເຂົ້າ ແລະ ຈຳໜ່າຍໝາກກະໂພກ, ບັ້ງໄຟດອກ, ດອກໄມ້ໄຟ, ໂຄມລອຍຟ້າ ທີ່ເປັນສິນຄ້າເກືອດຫ້າມນຳເຂົ້າ ແລະ ຈຳໜ່າຍ ຈຳນວນ 104 ຫົວໜ່ວຍ, ລວມນ້ຳໜັກ 407.5 ກິໂລ, ມູນຄ່າ 42 ລ້ານກວ່າກີບ. ເຈົ້າໜ້າທີ່ການຄ້າຈຶ່ງໄດ້ເຮັດບົດບັນທຶກກວດກາ ແລະ ຍຶດສິນຄ້າດັ່ງກ່າວມາເກັບຮັກສາໄວ້ ເພື່ອລໍຖ້າທຳລາຍຕາມລະບຽບການ. ດັ່ງນັ້ນ, ມາໃນມື້ນີ້ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈຶ່ງສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າ ກອງພັນໃຫຍ່ 497 ຈັດພິທີທຳລາຍຂຶ້ນ. ຈຸດປະສົງທີ່ພວກເຮົາໄດ້ມາເຕົ້າໂຮມກັນໃນມື້ນີ້ເນາະ ເພື່ອຈັດພິທີທຳລາຍເນາະ ສິນຄ້າປະເພດໝາກກະໂພກ, ບັ້ງໄຟພຸ, ບັ້ງໄຟດອກ ແລະ ທາດກໍ່ສຽງແຕກດັງຕ່າງໆເນາະ ໂດຍສົມທົບກັບພາກສ່ວນທີ່ກ່ຽວຂ້ອງເນາະ ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ພະແນກຕຳຫຼວດເສດຖະກິດ ແລ້ວກະກະຊວງອຸດສາຫະກຳ ແລະ ການຄ້າເນາະ ເພື່ອຈັດພິທີທຳລາຍເນາະ. ເຊິ່ງໃນໄລຍະຜ່ານມາເນາະ ພະແນກອຸດສາຫະກຳການຄ້າພວກເຮົາແມ່ນໄດ້ສຸມໃສ່ຈັດຕັ້ງປະຕິບັດເນາະ ຂໍ້ຄຳສັ່ງວ່າດ້ວຍການເພີ່ມທະວີການຫ້າມຜະລິດ, ນຳເຂົ້າເນາະ ແລ້ວກະຈຳໜ່າຍ, ມີໄວ້ຄອບຄອງ ແລ້ວກະຫ້າມຈູດເນາະ ຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 01/ຈນວ ລົງວັນທີ 16 ມັງກອນ 2023 ເນາະ ແລ້ວກະຂໍ້ຕົກລົງຂອງກະຊວງອຸດສາຫະກຳ ແລະ ການຄ້າເນາະ ສະບັບເລກທີ 0848 ເນາະ ລົງວັນທີ 13 ກັນຍາ 2021 ເຖິງພວກເຮົາກໍໄດ້ເອົາໃຈໃສ່ເນາະ ກວດກາຢູ່ບັນດາຮ້ານຂາຍຍົກຂາຍຍ່ອຍ, ຕະຫຼາດ, ສູນການຄ້າເນາະ ເຊິ່ງຜ່ານການຈັດຕັ້ງປະຕິບັດ ພວກເຮົາກໍໄດ້ພົບເຫັນເນາະ ຜູ້ລະເມີດເນາະ ຈຳນວນ 104 ຫົວໜ່ວຍເນາະ. ພວກເຮົາກໍພົບເຫັນໝາກກະໂພກລວມທັງໝົດ 407.5 ກິໂລເນາະ ພວກເຮົາກໍໄດ້ຍຶດມາເນາະ ຄິດເປັນມູນຄ່າທັງໝົດ 42,595,000 ກີບເນາະ ເຊິ່ງພວກເຮົາກໍ ຜ່ານມາພວກເຮົາກໍໄດ້ມີການກ່າວເຕືອນເນາະ ຫຼາຍຄັ້ງແລ້ວ ແລ້ວບອກບໍ່ຟັງ ແລ້ວພວກເຮົາກໍໄດ້ມີການຍຶດ. ສະນັ້ນແລ້ວໃນມື້ນີ້ພວກເຮົາກໍໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ທີ່ຂ້າພະເຈົ້າໄດ້ກ່າວມາຂ້າງເທິງນີ້ ເພື່ອຈັດພິທີທຳລາຍເນາະ ຢູ່ກອງພັນ 497 ເນາະ ຢູ່ແຂວງວຽງຈັນນີ້ ເຊິ່ງມີທາງຕາງໜ້າກອງພັນເພິ່ນເຂົ້າຮ່ວມນຳເນາະ. ສະນັ້ນແລ້ວ ທິດທາງໃນຕໍ່ໜ້ານີ້ເນາະ ພວກເຮົາກໍຄືພະແນກອຸດສາຫະກຳຂອງການຄ້າພວກເຮົາເນາະ ພວກກໍໄດ້ອອກແຈ້ງການເນາະ ຈຳນວນສອງສະບັບເນາະ ສະບັບທີໜຶ່ງແມ່ນສະບັບເລກທີ 2763 ເນາະ /ພອຄ /ນວ /ຄພນ ລົງວັນທີ 16 ທັນວາ 2025 ນີ້ ພວກເຮົາໄດ້ແຈ້ງເຖິງຜູ້ປະກອບການ, ຊາວຄ້າຂາຍ, ບຸກຄົນ ແລະ ນິຕິບຸກຄົນ, ການຈັດຕັ້ງເນາະ ທັງພາຍໃນ ແລະ ຕ່າງປະເທດ ທີ່ເຄື່ອນໄຫວຢູ່ນະຄອນຫຼວງວຽງຈັນ ແມ່ນຫ້າມ ແລະ ຫ້າມຜະລິດ, ນຳເຂົ້າ, ຂົນສົ່ງ ຫຼືວ່າຊື້ຂາຍ, ມີໄວ້ຄອບຄອງ, ຈູດ ຫຼື ຍິງບັ້ງກະໂພກ ແລະ ໂຄມໄຟລອຍຟ້າ, ທາດກໍ່ສຽງແຕກດັງໆຕ່າງໆເນາະ ຢູ່ນະຄອນຫຼວງວຽງຈັນ. ສະບັບທີສອງແມ່ນສະບັບເລກທີ 2764 ເນາະ ລົງວັນທີ 16 ທັນວາ 2025 ພວກເຮົາໄດ້ແຈ້ງເຖິງຫ້ອງການອຸດສາຫະກຳ ແລະ ການຄ້າເມືອງເນາະ ເກົ້າຕົວເມືອງ ເລື່ອງເພີ່ມທະວີຄວາມຮັບຜິດຊອບໃນການຕິດຕາມກວດກາສິນຄ້າປະເພດດັ່ງກ່າວເນາະ. ພວກເຮົາໄດ້ອອກແຈ້ງການສອງສະບັບ ແລ້ວກໍໄດ້ລົງທາງເຟສບຸກເນາະ ເພື່ອໃຫ້ສັງຄົມໄດ້ຮັບຊາບ. ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ເອົາໃຈໃສ່ຊຸກຍູ້ສົ່ງເສີມກຸ່ມການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ, ພ້ອມທັງເຜີຍແຜ່ເຕັກນິກວິຊາການຈາກການຜະລິດ, ການປຸງແຕ່ງຂັ້ນຕົ້ນ, ໂດຍເນັ້ນໃສ່ພືດ ແລະ ສັດເປັນຫຼັກ ເຊັ່ນ ກຸ່ມປູກເຂົ້າ, ພືດຜັກ, ໄມ້ໃຫ້ໝາກ ແລະ ພືດອຸດສາຫະກຳ. ດ້ານການລ້ຽງສັດແມ່ນສຸມໃສ່ການລ້ຽງໝູ, ສັດປີກ ແລະ ປາ. ປັດຈຸບັນມີກຸ່ມການຜະລິດກະສິກຳ 150 ກຸ່ມ, ມີສະມາຊິກທັງໝົດ 13,772 ຄອບຄົວ ແລະ ແປດສະຫະກອນ. ສຳລັບມາດຕະການໃນການຊຸກຍູ້ສົ່ງເສີມ ໄດ້ກຳນົດເຂດຈຸດສຸມໃນເມືອງເປົ້າໝາຍ, ໂດຍສະເພາະແມ່ນຫ້າເມືອງນອກ, ໄດ້ກຳນົດປະເພດພືດ ແລະ ສັດ ທີ່ຈະໄປຊຸກຍູ້ສົ່ງເສີມເປັນບຸລິມະສິດ ເຊັ່ນ ໝູ, ປາ, ສັດປີກ, ເຂົ້າ ແລະ ພືດຜັກ ທີ່ໄດ້ເອກະພາບກັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກຳນົດເປົ້າໝາຍໃນການສ້າງເປັນກຸ່ມແຕ່ລະປະເພດ ເຊັ່ນ ກຸ່ມຜະລິດເພື່ອຄ້ຳປະກັນສະບຽງອາຫານ, ກຸ່ມຜະລິດເປັນສິນຄ້າເພື່ອຈຳໜ່າຍພາຍໃນ ແລະ ສົ່ງອອກ. ພ້ອມນີ້ກໍໄດ້ອອກຂໍ້ຕົກລົງແຕ່ງຕັ້ງພະນັກງານວິຊາການລົງປະຈຳແຕ່ລະເມືອງ ເພື່ອແນະນຳທາງດ້ານວິຊາການ, ຍົກລະດັບມາດຕະຖານການປູກການລ້ຽງ, ສ້າງຄອບຄົວຕົວແບບ, ສ້າງເປັນຟາມຕົວແບບ, ສ້າງເປັນກຸ່ມການຜະລິດ ແລະ ກ້າວເປັນສະຫະກອນທີ່ເຂັ້ມແຂ ງ. ພ້ອມດຽວກັນໄດ້ອຳນວຍຄວາມສະດວກໃນການເຂົ້າຫາແຫຼ່ງທຶນ SME ແລະ ທຶນນະໂຍບາຍຂອງລັດຖະບານທີ່ມີດອກເບ້ຍຕ່ຳ, ພ້ອມທັງຊຸກຍູ້ສົ່ງເສີມບັນດາກຸ່ມ ແລະ ສະຫະກອນໃຫ້ເຂົ້າເຖິງການປຸງແຕ່ງຜະລິດຕະພັນກະສິກຳຂັ້ນຕົ້ນ ແລະ ຕະຫຼາດ. ແຂວງຄຳມ່ວນ. ພິທີໄດ້ຈັດຂຶ້ນໃນວັນທີ 17 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ນ້ຳໃຈ ອຸດສາ ຮອງເຈົ້າເມືອງຍົມມະລາດ, ທ່ານ ມາກ ອອງຕວນ ຮຸບ ຜູ້ອຳນວຍການໃຫຍ່ບໍລິສັດໄຟຟ້ານ້ຳເທີນ 2, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ຕາງໜ້າຈາກບໍລິສັດໄຟຟ້ານ້ຳເທີນ 2 ແລະ ປະຊາຊົນກຸ່ມການຜະລິດໃນຂອບເຂດບ້ານດັ່ງກ່າວເຂົ້າຮ່ວມ. ທ່ານ ຈັນເທົາ ວິວົງສີ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດໂຄງການຊົນລະປະທານຮູບແບບທໍ່ກາລັກນ້ຳ ເຂດບ້ານຜາທຸງ, ເຊິ່ງໄດ້ປະຕິບັດຕາມໂຄງການການນຳໃຊ້ນ້ຳລຸ່ມເຮືອນຈັກໃຫ້ເກີດຜົນປະໂຫຍດສູງສຸດ, ໂດຍມີເປົ້າໝາຍໃນການສົ່ງເສີມການມີສ່ວນຮ່ວມກັບອຳນາດການປົກຄອງທ້ອງຖິ່ນ, ການນຳໃຊ້ນ້ຳໃຫ້ເກີດປະໂຫຍດສູງສຸດ ເຂົ້າໃນການຜະລິດກະສິກຳໃນເມືອງຍົມມະລາດ ເພື່ອຫຼຸດຜ່ອນຜົນກະທົບຈາກການປ່ຽນແປງສະພາບດິນຟ້າອາກາດ, ປັບປຸງໂພຊະນາການ ແລະ ເພີ່ມລາຍຮັບໃຫ້ແກ່ຊຸມຊົນ, ສົ່ງເສີມຄວາມເຂັ້ມແຂງ, ເປັນເຈົ້າການໂດຍກໍ່ຕັ້ງກຸ່ມຜູ້ນຳໃຊ້ໂຄງການກໍ່ສ້າງຊົນລະປະທານຮູບແບບທໍ່ກາລັກນ້ຳ ໄດ້ຮັບທຶນຊ່ວຍເຫຼືອລ້າຈາກບໍລິສັດໄຟຟ້ານ້ຳເທີນຈຳກັດ ຈຳນວນ 28,767 ກວ່າໂດລາສະຫະລັດ ແລະ ໄດ້ຮັບການປະກອບສ່ວນຂອງປະຊາຊົນທີ່ປະກອບສ່ວນເປັນເງິນ ແລະ ແຮງງານໃນການຂຸດຄອງດິນ ເພື່ອເຊື່ອມຕໍ່ກັບຫົວຊົນລະປະທານກາລັກນ້ຳ ແນໃສ່ສະໜອງນ້ຳເຂົ້າສູ່ການຜະລິດກະສິກຳ, ເຊິ່ງເປັນຮູບແບບການສະໜອງນ້ຳເຂົ້າສູ່ການຜະລິດໂດຍບໍ່ໄດ້ນຳໃຊ້ໄຟຟ້າ, ແຕ່ໃຊ້ແຮງດັນພາຍໃນທໍ່ເຄື່ອນຍ້າຍນ້ຳຈາກທີ່ສູງລົງສູ່ທີ່ຕ່ຳ, ສາມາດສະໜອງນ້ຳໄດ້ຈຳນວນ 20 ເຮັກຕາ. ໃນໂອກາດດຽວກັນ, ທ່ານ ນ້ຳໃຈ ອຸດສາ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ບໍລິສັດ ທີ່ໄດ້ປະກອບສ່ວນຊ່ວຍເຫຼືອທຶນຮອນເຂົ້າໃນໂຄງການກໍ່ສ້າງຊົນລະປະທານດັ່ງກ່າວ ຈົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໂຮງຮຽນ ມສ ປາກທາ ເມືອງປາກທາ ແຂວງບໍ່ແກ້ວ ໄດ້ຈັດພິທີເປີດການແຂ່ງຂັນກິລາປະຈຳສົກຮຽນ 2025-2026 ຂຶ້ນ ໂດຍການເຂົ້າຮ່ວມຂອງທ່ານນາງ ຈັນສຸກ ວັນນະວົງ ຮອງປະທານຄະນະກຳມະການປົກຄອງ, ທ່ານນາງ ເພັດສະໄໝ ດວງຈັນ ອຳນວຍການໂຮງຮຽນ ມສ ປາກທາ, ທ່ານ ສົມບູນ ທະວີສັກ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຫົວໜ້າຮອງຫ້ອງການ, ຄະນະອຳນວຍການໂຮງຮຽນ, ຄູອາຈານ, ແຂກຖືກເຊີນ ແລະ ກ້ອນກຳລັງຂອງນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ພິທີໄດ້ມີການເດີນຂະບວນຂອງນ້ອງນັກຮຽນແຕ່ລະຫ້ອງ ໂດຍການຈັບປ້າຍຄຳຂວັນຂອງໂຮງຮຽນ ແລະ ຫ້ອງຮຽນຍ່າງເຂົ້າສູ່ໜ້າເວທີ. ຈາກນັ້ນ, ຄະນະຮັບຜິດຊອບກໍໄດ້ລາຍງານການຈັດການແຂ່ງຂັນກິລາພາຍໃນໂຮງຮຽນສົກຮຽນ 2025-2026 ເຊິ່ງໃຫ້ຮູ້ວ່າ ການແຂ່ງຂັນກິລາພາຍໃນໂຮງຮຽນສົກຮຽນນີ້ ລວມມີສາມປະເພດຄື ບານເຕະຍິງຊາຍ, ກະຕໍ້ຍິງຊາຍ ແລະ ແລ່ນ 100 ແມັດຍິງຊາຍ. ໃນນີ້ມີທີມນັກກິລາເຂົ້າຮ່ວມແຕ່ລະປະເພດຄື ບານເຕະມີ 30 ທີມ, ກະຕໍ້ 30 ທີມ ແລະ ແລ່ນ 100 ແມັດ 30 ທີມ. ສຳລັບການແຂ່ງຂັນຈະແບ່ງອອກເປັນສອງຮຸ່ນຂອງແຕ່ລະຊັ້ນຮຽນຄື ຮຸ່ນຊັ້ນ ມ.ຕົ້ນ ມີສອງຮຸ່ນ ແລະ ຮຸ່ນຊັ້ນ ມ.ປາຍ ມີໜຶ່ງຮຸ່ນ. ໂອກາດດຽວກັນນີ້, ທ່ານນາງ ເພັດສະໄໝ ດວງຈັນ ກໍໄດ້ມີຄຳເຫັນກ່າວເປີດພິທີໃນຄັ້ງນີ້ວ່າ ເພື່ອປະຕິບັດຕາມໂຄງການຫຼັກສູດການຮຽນການສອນ ແລະ ແຜນການຂອງໂຮງຮຽນວາງອອກ, ພ້ອມທັງຕິດພັນກັບສາມລັກສະນະ ຫ້າຫຼັກມູນຂອງການສຶກສາ, ທັງເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງເມືອງ ໃຫ້ມີຂະບວນການຟົດຟື້ນ ແລະ ສົ່ງເສີມໃຫ້ນ້ອງນັກຮຽນມີທັກສະ, ມີຄວາມຮູ້, ຄວາມສາມາດ, ມີສຸຂະພາບຮ່າງກາຍແຂງແຮງ, ມີຄວາມສາມັກຄີລະຫວ່າງນ້ອງນັກຮຽນດ້ວຍກັນ, ເພື່ອໃຫ້ໄດ້ຝຶກທັກສະການຫຼິ້ນຕ່າງໆ ໃຫ້ກ້າວເຂົ້າສູ່ເປັນນັກກິລາຂອງໂຮງຮຽນ, ນັກກິລາຂອງເມືອງ, ຂອງແຂວງ ແລະ ລະດັບຊາດໃນອະນາຄົດ. ພ້ອມທັງເນັ້ນໜັກໃຫ້ຄະນະຮັບຜິດຊອບຈັດການແຂ່ງຂັນ ແລະ ນັກກິລາໃຫ້ປະຕິບັດຕາມແຜນການທີ່ວາງໄວ້ໃຫ້ສຸດກົກສຸດປາຍ, ມີຄວາມຮັບຜິດຊອບສູງຕໍ່ການແຂ່ງຂັນ, ໃຫ້ເອົາໃຈໃສ່ຄວາມປອດໄພເປັນຕົ້ນ, ປະຕິບັດຕາມກະຕິກາການແຂ່ງຂັນຢ່າງເຄັ່ງຄັດ, ຮູ້ແພ້ ຮູ້ຊະນະ, ຫຼິ້ນໃຫ້ມີນ້ຳໃຈກິລາ, ມີຄວາມສາມັກຄີ, ພ້ອມທັງກ່າວເປີດການແຂ່ງຂັນຢ່າງເປັນທາງການ. ໃນພິທີເປີດການແຂ່ງຂັນກິລາ ແມ່ນຍັງໄດ້ຮັບຊົມສິລະປະວັນນະຄະດີ, ຮ້ອງເພງຈາກນ້ອງນ້ອຍນັກຮຽນອີກດ້ວຍ. ໃນໂອກາດທີ່ທ່ານ ສົມຈິດ ອິນທະມິດ ທີ່ປຶກສາກິດຕິມະສັກສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ມາເຂົ້າຮ່ວມງານສົ່ງເສີມຜູ້ປະກອບການໃຫ້ແກ່ໄວໜຸ່ມ ແລະ ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນວັນທີ 19 ທັນວາ 2025 ທີ່ຜ່ານມານີ້ ທີ່ແຂວງອຸດົມໄຊ, ທ່ານພ້ອມດ້ວຍຄະນະກໍໄດ້ເຂົ້າພົບປະທ່ານ ບຸນຄົງ ຫຼ້າຈຽມພອນ ເລຂາຄະນະບໍລິຫານງານພັກແຂວງອຸດົມໄຊ ທີ່ຫ້ອງຮັບແຂກຫ້ອງວ່າການແຂວງ. ທ່ານ ສົມຈິດ ອິນທະມິດ ໄດ້ແຈ້ງຈຸດປະສົງຂອງການມາເຄື່ອນໄຫວເຮັດວຽກຢູ່ແຂວງອຸດົມໄຊ ໃຫ້ເລຂາຄະນະບໍລິຫານງານພັກແຂວງອຸດົມໄຊຮັບຊາບ, ພ້ອມທັງກ່າວວ່າ ງານດັ່ງກ່າວແມ່ນເພື່ອສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຮ່ວມຈັດໂດຍສູນບໍລິການວິສາຫະກິດຂະໜາດນ້ອຍ ແລະ ຂະໜາດກາງແຫ່ງຊາດ, ພະແນກອຸດສາຫະກຳ ແລະ ການຄ້າ, ຫ້ອງວ່າການແຂວງ, ສະພາການຄ້າ ແລະ ອຸດສາຫະກຳ ແລະ ໂຮງຮຽນເຕັກນິກວິຊາຊີບແຂວງ. ງານດັ່ງກ່າວຈັດຂຶ້ນເພື່ອສ້າງໂອກາດ ແລະ ທ່າແຮງແກ່ຜູ້ປະກອບກິດຈະການໄວໜຸ່ມ ແລະ ຜູ້ປະກອບວິສາຫະກິດຂະໜາດນ້ອຍ ແລະ ຂະໜາດກາງຢູ່ໃນ ສປປ ລາວ, ທັງເປັນການສ້າງແຮງບັນດານໃຈໃຫ້ແກ່ຜູ້ປະກອບກິດຈະການວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໄດ້ຮຽນຮູ້ທັກສະ ແລະ ນະວັດຕະກຳໃນການເປັນຜູ້ປະກອບກິດຈະການ ແລະ ສ້າງຄວາມຮູ້ໃນການເຂົ້າເຖິງແຫຼ່ງທຶນ, ໂດຍສະເພາະການປະກອບສ່ວນໃນການສ້າງວຽກເຮັດງານທຳ. ໃນໂອກາດດຽວກັນ, ທ່ານເລຂາຄະນະບໍລິຫານງານພັກແຂວງກໍໄດ້ກ່າວສະແດງຄວາມຕ້ອນຮັບ ພ້ອມທັງລາຍງານສະພາບຈຸດພິເສດທີ່ຕັ້ງ ແລະ ທ່າແຮງຂອງແຂວງອຸດົມໄຊໂດຍຫຍໍ້ໃຫ້ຄະນະຮັບຊາບ ແລະ ພ້ອມໃຫ້ການສະໜັບສະໜູນຊຸກຍູ້ສົ່ງເສີມຜູ້ປະກອບການ ແລະ ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງຢູ່ແຂວງອຸດົມໄຊໃຫ້ ພິທີປິດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ມີຂຶ້ນໃນຕອນເຊົ້າວັນທີ 19 ທັນວາ 2025 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ, ພາຍຫຼັງທີ່ໄດ້ດຳເນີນມາຕັ້ງແຕ່ວັນທີ 14 ທັນວາ, ໂດຍການໃຫ້ກຽດເຂົ້າຮ່ວມ ແລະ ກ່າວປິດຂອງສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4, ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານຮອງເຈົ້າແຂວງຈຳປາສັກ, ມີບັນດາການນຳພັກລັດຂັ້ນສູນກາງ ແລະ ທ້ອງຖິ່ນ, ຄະນະນຳນັກກິລາຄູ່ຝຶກ, ກຳມະການຕັດສິນ, ນັກກິລາ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ແລະ ຊາວລາວບັນດາເຜົ່າທົ່ວປະເທດເຂົ້າຮ່ວມ. ປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ລາຍງານກ່ຽວກັບການແຂ່ງຂັນກິລາປະເພດຕ່າງໆ, ເຊິ່ງໄດ້ເລີ່ມແຂ່ງຂັນມາຕັ້ງແຕ່ວັນທີ 13 ທັນວາ ມາຮອດມື້ນີ້ວັນທີ 19 ທັນວາ 2025 ໄດ້ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ຄະນະຮັບຜິດຊອບ, ກຳມະການ ແລະ ອະນຸກຳມະການແຕ່ລະຝ່າຍວາງໄວ້ທຸກປະການ. ເຊິ່ງໃນງານກິລາຄັ້ງນີ້ມີທັງໝົດເກົ້າປະເພດ, ມີນັກກິລາຈາກ 17 ແຂວງ ແລະ ໜຶ່ງນະຄອນຫຼວງ ແມ່ນໄດ້ສະແດງອອກຄວາມມີນ້ຳໃຈນັກກິລາ, ສະແດງເຖິງຄວາມສາມາດໃນການແຂ່ງຂັນ, ຍາດໄດ້ຫຼຽນປະເພດຕ່າງໆ, ໂດຍອັນດັບທີ 1 ນະຄອນຫຼວງວຽງຈັນ ຍາດໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມ 84 ຫຼຽນ. ອັນດັບທີ 2 ແຂວງເຊກອງ ຍາດໄດ້ 19 ຫຼຽນຄຳ, 10 ຫຼຽນເງິນ ແລະ ຫົກຫຼຽນທອງ, ລວມ 35 ຫຼຽນ. ອັນດັບທີ 3 ແຂວງສະຫວັນນະເຂດ ຍາດໄດ້ 19 ຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ, ລວມ 32 ຫຼຽນ. ຄຽງຄູ່ກັນນີ້, ທຸກພາກສ່ວນກ່ຽວຂ້ອງ ຕະຫຼອດຮອດຄະນະນຳ, ກຳມະການຕັດສິນ, ຄູຝຶກ, ນັກກິລາຄົນພິການຈາກບັນດາແຂວງ, ນະຄອນຫຼວງ ໄດ້ເປັນເຈົ້າພາບປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ໄດ້ເຄົາລົບ ແລະ ປະຕິບັດກົດລະບຽບ, ກະຕິກາການແຂ່ງຂັນ, ນ້ຳໃຈນັກກິລາຢ່າງແທ້ຈິງ, ຮູ້ໄດ້, ຮູ້ເສຍ, ຮູ້ອະໄພເຊິ່ງກັນແລະກັນ, ໄດ້ປະກອບສ່ວນຜູກແໜ້ນຄວາມສາມັກຄີໄມຕີຈິດມິດຕະພາບໃນໝູ່ນັກກິລາດ້ວຍກັນ, ຕາມຄຳຂວັນທີ່ວ່າ ມິດຕະພາບ, ສະເໝີພາບ ແລະ ການພັດທະນາ ແລະ ສະແດງໃຫ້ເຫັນເຖິງສິດທິເທົ່າທຽມຂອງຄົນພິການ ແລະ ຄົນບໍ່ພິການ ໃນການເຄື່ອນໄຫວກິລາກາຍະກຳ ກໍຄືການດຳລົງຊີວິດ. ອີກດ້ານໜຶ່ງຍັງເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ປະສົບການຂອງນັກກິລາ ເພື່ອສ້າງຕົນເອງໃຫ້ເປັນນັກກິລາທີ່ດີເດັ່ນ ເຂົ້າຮ່ວມການແຂ່ງຂັນໃນລະດັບອາຊຽນ, ພາຣາເກມ, ເອຊຽນພາຣາເກມ ແລະ ພາຣາປິກເກມ ໄດ້ເປັນຢ່າງດີ. ງານມະຫະກຳກິລາຄົນພິການແຫ່ງຊາດຄັ້ງນີ້ ປະສົບຜົນສຳເລັດຢ່າງຈົບງາມ. ນັດພົບກັນໃໝ່ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 5 ທີ່ແຂວງຈຳປາສັກໃນປີ 2028. ຈາກນັ້ນໄດ້ມີພິທີມອບຮັບທຸງກິລາສົ່ງຕໍ່ໃຫ້ແຂວງຈຳປາສັກເປັນເຈົ້າພາບຄັ້ງຕໍ່ໄປໃນປີ 2028. ຕາງໜ້າມອບໂດຍທ່ານ ໂພຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ຮັບໂດຍທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ພ້ອມດ້ວຍ ກ່າວຮັບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 5 ແລະ ອັດທ້າຍດ້ວຍການສະແດງແດນຈຳປາ ຮ່ວມໃຈເປັນໜຶ່ງດຽວ ແລະ ເຕີຍກ້ຽວບ່າວນັກກິລາຢ່າງມ່ວນຊື່ນ. ຄະນະນັກກິລາເປຕັງທີມຊາດລາວ ຊຸດຄວ້າສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ໄດ້ເດີນທາງຮອດພູມລຳເນົາດ້ວຍຄວາມສະຫວັດດີພາບ ໃນຕອນບ່າຍຂອງວັນທີ 16 ທັນວານີ້ ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະລິນຍາເອກ ນາງ ດາລາວອນ ກິດຕະພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ວີລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ ພະລະ ແລະ ສິລະປະສຶກສາ ແລະ ທ່ານ ຊົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານຄະນະກຳມະການໂອລິມປິກແຫ່ງຊາດລາວ, ຄອບຄົວ, ຍາດຕິພີ່ນ້ອງ, ໝູ່ເພື່ອນ ແລະ ສື່ມວນຊົນເຂົ້າຮ່ວມຢ່າງສົມກຽດ. ສຳລັບຜົນງານສອງຫຼຽນຄຳໄດ້ຈາກປະເພດດ່ຽວຍິງ ນາງ ໂບວິລັກ ເທບພະກັນ ແລະ ປະເພດທີມຊຸດຍິງສອງຊາຍໜຶ່ງ ກໍຄື ທ້າວ ບຸດຕາ ເນີດສະຫວາດ, ນາງນ້ອຍ ມະນີພອນ ແລະ ນາງ ມະນີວັນ ສຸລິວັນ. ນອກນັ້ນກໍຍັງສາມາດຍາດໄດ້ສອງຫຼຽນເງິນ ແລະ ຫົກຫຼຽນທອງອີກດ້ວຍ. ໂອກາດນີ້ ທ່ານ ສຸລິສິດ ຄຳວົງສາ ຫົວໜ້າຄູຝຶກ ໄດ້ໃຫ້ສຳພາດເຖິງຜົນງານທີ່ໜ້າພາກພູມໃຈຂອງຊາດລາວວ່າ. ສະບາຍດີ, ຂ້າພະເຈົ້າ ສຸລະສິດ ຄຳວົງສາ ໃນນາມຫົວໜ້າຄູຝຶກນັກກິລາເປຕັງທີມຊາດລາວ ຊຸດເຂົ້າຮ່ວມການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທໄດ້ຮັບກຽດເປັນເຈົ້າພາບ. ສຳລັບກິລາເປຕັງທີມຊາດລາວເຂົ້າຮ່ວມການແຂ່ງຂັນທັງໝົດ 11 ລາຍການ, ມີນັກກິລາທັງໝົດ 24 ຄົນ ເຂົ້າຮ່ວມຊິງໄຊ ຊິງຫຼຽນຄຳທັງໝົດ 11 ລາຍການ. ຜົນການແຂ່ງຂັນແມ່ນສາມາດຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງແດງ. ຈາກຜົນການເຂົ້າຮ່ວມການແຂ່ງຂັນທີ່ສາມາດຍາດໄດ້ຜົນສຳເລັດມາສູ່ປະເທດຊາດ ແລະ ບ້ານເກີດເມືອງນອນໃນຄັ້ງນີ້ ດ້ວຍຄວາມເອົາໃຈໃສ່ຂອງພາກລັດ ກໍຄືກະຊວງສຶກສາທິການ ແລະ ກິລາ ໃຫ້ການສະໜັບສະໜູນສົ່ງເສີມມາດ້ວຍດີຕະຫຼອດເນາະ. ນັກກິລາກໍມີການເອົາໃຈໃສ່ຂຸ້ນຂ້ຽວຝຶກຊ້ອມມາເປັນເວລາ 4 ເດືອນ ກ່ອນທີ່ຈະເຂົ້າຮ່ວມການແຂ່ງຂັນ ເຊິ່ງຜ່ານຜ່າອຸປະສັກນານາປະການ ກ່ອນຈະມາປະສົບຜົນສຳເລັດໃນຄັ້ງນີ້ເຈົ້າ. ສຳລັບສອງຫຼຽນຄຳ, ສອງຫຼຽນເງິນ, ຫົກຫຼຽນທອງ ຖືວ່າສະຫະພັນເປຕັງຂອງພວກເຮົາບັນລຸເປົ້າໝາຍສູງສຸດເນາະ ທີ່ເຮົາໄດ້ຕັ້ງໄວ້ເນາະ. ເພື່ອສືບຕໍ່ພັດທະນາໃນການແຂ່ງຂັນໃນຄັ້ງໜ້າ ເຮົາຈະຕິດຕາມ ແລະ ໃຫ້ມີການເຄື່ອນໄຫວໂດຍຕະຫຼອດ ເພື່ອໃຫ້ນັກກິລາຂອງພວກເຮົາມີການພັດທະນາເປັນທ່າກ້າວເນາະ ເພື່ອຕໍ່ສູ້ກັບບັນດາເພື່ອນປະເທດໃກ້ຄຽງຂອງພວກເຮົາເນາະ ໃຫ້ທຽບເທົ່າເຈົ້າ. ພ້ອມນີ້ ຕົວແທນຂອງນັກກິລາເປຕັງທີມຊາດທີ່ຄວ້າໄດ້ຫຼຽນຄຳມາຝາກພີ່ນ້ອງຊາວລາວຢ່າງພາກພູມໃຈ ກໍໄດ້ໃຫ້ສຳພາດວ່າ. ໂດຍກ່ອນອື່ນກໍຂໍຂອບໃຈທັງກອງເຊຍທາງບ້ານເນາະ ທຸກໆຄົນເລີຍທີ່ສົ່ງກຳລັງໃຈໃຫ້ນັກກິລາເປຕັງທີມຊາດລາວເຮົາ ຈົນປະສົບຜົນສຳເລັດເນາະ. ນ້ອງກໍສາມາດຍາດໄດ້ຫຼຽນຄຳມາໃຫ້ປະເທດຊາດເນາະ ໃນລາຍການດ່ຽວຍິງ, ອີກລາຍການໜຶ່ງກໍຄືທີມຊຸດປະສົມ ສອງຍິງໜຶ່ງຊາຍ ທີ່ສາມາດຍາດໄດ້ຫຼຽນຄຳ. ຫຼຽນຄຳຊີເກມນີ້ເປັນຫຼຽນທີສອງສຳລັບຫຼຽນຄຳຂອງນ້ອງເອງ. ຫຼຽນແລກກໍຄືໃນປີ 2013 ທີ່ໄດ້ຫຼຽນຄຳເນາະ, ຜ່ານມາ 12 ປີແລ້ວ. ປີນີ້ຖືວ່າເປັນປີທີ່ນ້ອງມີຄວາມບຸກບືນຫ້າວຫັນ ມີຄວາມຮູ້ສຶກຕື່ນຕັນໃຈເນາະ ທີ່ສາມາດສ້າງຜົນງານ ສາມາດຍາດໄດ້ຫຼຽນຄຳເນາະ ໃນລາຍການທີ່ນ້ອງເຮັດໄດ້ເຈົ້າ. ເຊິ່ງລາຍການນີ້ເປັນລາຍການດ່ຽວຍິງທີ່ນ້ອງຊິວ່າແລ້ວກໍຍາກເນາະ, ຄ່ອນຂ້າງຍາກເລີຍ ເພາະວ່າມັນຈະເປັນລາຍການທີ່ນ້ອງບໍ່ຄ່ອຍຖະໜັດວ່າຊັ້ນຊະ. ແຕ່ວ່າ ໃນຊຸດນີ້ນ້ອງມີຄວາມຕັ້ງໃຈສູງ. ເຈົ້າ, ເຄັດລັບກໍຄືການຝຶກຊ້ອມເນາະ, ຝຶກຊ້ອມໃຫ້ສະໝ່ຳສະເໝີ. ເຈົ້າ. ກະຮູ້ສຶກດີໃຈເນາະ ທີ່ວ່າຍາດໄດ້ຫຼຽນຄຳມາສູ່ປະເທດຊາດໃນຄັ້ງນີ້ ເພາະວ່າເປັນງານແລກໃນຊີເກມທີ່ນ້ອງໄດ້ຫຼຽນຄຳ ກະຮູ້ສຶກດີໃຈຫຼາຍ. ນ້ອງເປັນຄົນອຸດົມໄຊເນາະ ແລ້ວກະມາຮຽນຢູ່ວຽງມາໄດ້ 7 ປີແລ້ວ, ຮຽນຢູ່ສະຖາບັນກິລາກາຍະກຳຢູ່ສີເກີດ. ໂດຍ ປັດຈຸບັນນີ້ກໍຄືຮຽນຈົບແລ້ວ, ຮຽນຈົບວິຊາຊີບແລ້ວ, ຫາກະຈົບຫວ່າງເດືອນ 10 ເດືອນ 11 ນະເຈົ້າ. ໂດຍ ສາຂາ ສາຂາວິທະຍາສາດການຝຶກສອນກິລາ. ເປົ້າໝາຍກໍຄືຢາກໄດ້ເຂົ້າຕຳຫຼວດເນາະ. ໂດຍ ເຂົ້າຕຳຫຼວດ ແລ້ວກະໄດ້ເຂົ້າວຽກລັດຫຍັງຕ່າງໆນີ້ແຫຼະ. ໂດຍ ກໍຄືຢາກໃຫ້ພັດທະນາຕົວເອງໃຫ້ດີກວ່ານີ້ ເພາະວ່າມັນຍັງມີບາງເກມທີ່ວ່າຍັງຜິດພາດເນາະ ແລ້ວກະຢາກຊິພັດທະນາຕົນເອງໃຫ້ດີກວ່ານີ້ ແລ້ວກະຢາກບອກໃຫ້ນ້ອງໆ ຫຼືວ່າທຸກຄົນທີ່ວ່າຢາກມາຮຽນກິລາເປຕັງ ກໍຄືຢາກໃຫ້ສູ້ຊົນ ວ່າເວລາເຮົາມາປະສົບຜົນສຳເລັດແບບຊີ້ ກໍຄືແບບມີຄົນທີ່ວ່າຍິນດີນຳເຮົາຫຼາຍຄົນ ແລ້ວກໍມີຄົນຮັກຫຼາຍຄົນ. ໂດຍ ຝາກທາງກອງເຊຍກໍຂໍຂອບໃຈທີ່ວ່າຮັບເຊຍຮັບຊົມ ທີ່ວ່າໄດ້ໄປແຂ່ງຂັນໃນງານຊີເກມໃນຄັ້ງນີ້ເນາະ. ຂໍຂອບໃຈ. ເຊິ່ງທັງໝົດນີ້ກໍຖືໄດ້ວ່າເປັນຄວາມພາກພູມໃຈຂອງທັບນັກກິລາເປຕັງທີມຊາດລາວເຮົາ ແລະ ສະແດງຄວາມຊົມເຊີຍທັບນັກກິລາທີມຊາດລາວ ທີ່ສ້າງຜົນງານໄດ້ຢ່າງໂດດເດັ່ນ. ພ້ອມດຽວກັນນີ້ກໍຂໍຝາກເຖິງພໍ່ແມ່ພີ່ນ້ອງຊາວລາວທົ່ວປະເທດ ຮ່ວມຊົມຮ່ວມເຊຍ ແລະ ສົ່ງກຳລັງໃຈໃຫ້ທັບນັກກິລາທີມຊາດລາວ ທີ່ເຂົ້າຮ່ວມແຂ່ງຂັນໃນກິລາປະເພດຕ່າງໆ ໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ. ຄະນະພັກອົງການປົກຄອງເມືອງວິລະບູລີ ໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສາວະລີປະທານໄກສອນ ພົມວິຫານ ເນື່ອງໃນໂອກາດສະເຫຼີມສະຫຼອງວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງນຳໂດຍທ່ານ ທອງໄຫຼ ວິໄລພອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງວິລະບູລີ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຄະນະຫ້ອງການກອງບັນຊາການ ປກສ, ປກຊ, ພະນັກງານ, ມີບັນດາບໍລິສັດຜູ້ປະກອບການ ແລະ ອຳນາດການປົກຄອງບ້ານບຸງຄຳເຂົ້າຮ່ວມ. ຈາກນັ້ນສືບຕໍ່ພິທີສະເຫຼີມສະຫຼອງວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ສະໂມສອນເມືອງວິລະບູລີ ແຂວງສະຫວັນນະເຂດ, ຮັບຊົມວິດີໂອມູນເຊື້ອຕິດພັນກັບການເຄື່ອນໄຫວວຽກງານຂອງປະທານໄກສອນ ພົມວິຫານ ເພື່ອເປັນການລະນຶກ ແລະ ສະແດງຄວາມກະຕັນຍູຮູ້ບຸນຄຸນເຖິງຜົນງານ, ຄຸນງານຄວາມດີ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ ທີ່ມີຕໍ່ປະເທດຊາດ ແລະ ປະຊາຊົນ, ໄດ້ກາຍເປັນແວ່ນແຍງໃຫ້ແກ່ພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ນຳໄປຄົ້ນຄວ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດເຂົ້າໃນໜ້າວຽກຂອງຕົນ ເພື່ອປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວ ຕາມແນວທາງຂອງພັກທີ່ວາງໄວ້. ພິທີໄດ້ຈັດຂຶ້ນໃນວັນທີ 16 ທັນວາ 2025 ທີ່ເດີ່ນໂຮງຮຽນປະຖົມສົມບູນທາດພູວຽງ, ບ້ານຈອມທອງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລິດ ສິດທິອຳພາ ຮອງປະທານຄະນະກຳມະການປົກຄອງເມືອງວຽງທອງ, ດຣ. ບຸນຍັງ ພົມມະຈັນ ຮອງຫົວໜ້າພະແນກສາທາລະນະສຸກແຂວງບໍລິຄຳໄຊ, ດຣ. ສຸກສະຫວັນ ທອນທອງ ຫົວໜ້າຫ້ອງການສາທາລະນະສຸກເມືອງວຽງທອງ, ມີຫົວໜ້າຫ້ອງການອ້ອມຂ້າງເມືອງ, ແຂກຖືກເຊີນຈາກຕ່າງເມືອງ, ພ້ອມດ້ວຍການຈັດຕັ້ງບ້ານ ແລະ ປະຊາຊົນພາຍໃນສອງບ້ານເຂົ້າຮ່ວມ. ດຣ. ສຸກສະຫວັນ ທອນທອງ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດການສ້າງບ້ານໂພຊະນາການຕົວແບບວ່າ ບ້ານຈອມທອງ ແລະ ບ້ານວັງຫີນ, ເຊິ່ງສອງບ້ານດັ່ງກ່າວແມ່ນມີທີ່ຕັ້ງຂຶ້ນກັບສອງກຸ່ມບ້ານ ລຽບຕາມແຄມທາງ, ຫ່າງຈາກເທດສະບານເມືອງ ບ້ານຈອມທອງ ມີໄລຍະທາງ 34 ກິໂລແມັດ, ເນື້ອທີ່ 33,140 ເຮັກຕາ, ມີ 492 ຫຼັງຄາເຮືອນ, 649 ຄອບຄົວ, ພົນລະເມືອງທັງໝົດ 2,927 ຄົນ, ຍິງ 1,411 ຄົນ, ມີສາມຊົນເຜົ່າຄື ຊົນເຜົ່າລາວລຸ່ມ, ເຜົ່າມົ້ງ ແລະ ເຜົ່າພ້ອງ. ບ້ານວັງຫີນມີໄລຍະທາງຫ່າງຈາກເທດສະບານເມືອງ 6 ກິໂລແມັດ, 292 ຄອບຄົວ, ປະຊາກອນ 2525 ຄົນ, ຍິງ 1244 ຄົນ, ມີສາມເຜົ່າຊົນ, ເຊິ່ງໄລຍະຜ່ານມາແມ່ນໄດ້ມີການປະເມີນຕົວຊີ້ບອກທີ່ຕິດພັນກັບຂະແໜງການຕ່າງໆ ທີ່ສາມາດຢັ້ງຢືນເຖິງຜົນສຳເລັດໃນການສ້າງບ້ານໂພຊະນາການຕົວແບບ ມີທັງໝົດ 25 ຕົວຊີ້ບອກ. ໃນນັ້ນ, ຂະແໜງແຜນການມີສາມຕົວຊີ້ບອກ, ກະສິກຳມີຫ້າຕົວຊີ້ບອກ, ສຶກສາເຈັດຕົວຊີ້ບອກ ແລະ ຂະແໜງສາທາລະນະສຸກມີ 10 ຕົວຊີ້ບອກ. ພິທີໄດ້ຜ່ານຂໍ້ຕົກລົງເລກທີ 415 416 ທັບ ຄປມ ລົງວັນທີ 10 ທັນວາ 2025 ວ່າດ້ວຍການຮັບຮອງເອົາບ້ານຈອມທອງ ແລະ ບ້ານວັງຫີນ ເປັນບ້ານໂພຊະນາການຕົວແບບຂອງເມືອງວຽງທອງ ແລະ ໄດ້ມີພິທີມອບໃບຢັ້ງຢືນໃຫ້ບ້ານ ພ້ອມໄດ້ມອບໃບຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນໃນຂະບວນການສ້າງບ້ານໂພຊະນາການຕົວແບບ ແລະ ໃນພິທີຍັງໄດ້ມີການເປີດແຜ່ນປ້າຍ ແລະ ລັນຄ້ອງ 9 ບາດ ເພື່ອເປັນສັນຍະລັກວ່າ ປະກາດສອງບ້ານດັ່ງກ່າວຂອງເມືອງວຽງທອງ ເປັນບ້ານໂພຊະນາການຕົວແບບຢ່າງເປັນທາງການ.